ຮົາມາເບິ່ງເລື່ອງລະບົບຂອງ Wireless Network Technology. Wireless Network Technology ມັນກໍໄດ້ຮັບການຄິດຄົ້ນມາແຕ່ດົນແລ້ວເນາະ Los Angeles ພຸ້ນເນາະ ຜູ້ວິວັດທະນາເລວ. ສ່ວນຫຼາຍທີ່ເພິ່ນໃຊ້ໃນການ discover ກ່ຽວກັບອັນ Wireless ເຮົານີ້ ມາຈາກຄື້ນສັນຍານວິທະຍຸ Spectrum ຕົວນີ້ເນາະ. ເບິ່ງແມ່ນມັນເປັນການສົ່ງສັນຍານວິທະຍຸອອກໄປເພື່ອຮັບສາຍ. ມັນຈະບໍ່ແມ່ນສັນຍານ X-ray ຫຼື Gamma ຫຍັງໃດ, ແຕ່ວ່າມັນ Radio Wave ນີ້ ເພື່ອເອົາມານຳໃຊ້ 4G 5G 6G Wireless. ເຮົາໃຊ້ປັດຈຸບັນນີ້ກໍແມ່ນ Wireless ນີ້ເນາະ. ເບິ່ງ Electric Wave ນີ້ເນາະ, ຄື້ນໄຟຟ້າ Radio Wave ແມ່ນກວມລວມເບິດເລີຍ ຈັກ Gigahertz Megahertz ແມ່ນຕົວນີ້ໝົດເລີຍ. ດຽວ Infrared ກໍບໍ່ສາມາດເອົາມາສົ່ງໄດ້, Visible Light ກໍບໍ່ໄດ້, ໄດ້ແຕ່ Radio Wave ຈາກ Megahertz ຈົນຮອດ Gigahertz Bandwidth ຂອງມັນສາມາດນຳໃຊ້. ໂອ້ ມັນຈະມີຮອດ 26 ກິກ 32 ກິກ, ດຽວນີ້ 50 ກິກ. ອັນນີ້ເບິ່ງແລ້ວກໍເປັນຕາງົງເນາະ, ເຮົາຕ້ອງແມ່ນຊ່ຽວຊານສະເພາະກ່ຽວກັບ Radio Wave ນີ້ ເຮົາຈຶ່ງຈະເຂົ້າໃຈມັນໄດ້. ກ່ຽວກັບການອັບໂຫຼດ ດາວໂຫຼດ ປັດຈຸບັນນີ້ເຮົາຫາກວ່າໃຊ້ໂທລະສັບ ເພິ່ນໃຊ້ເສົາສັນຍານໃນການປ່ອຍສັນຍານ, ວິວັດທະນາການມັນຈະເພີ່ມການໃຊ້ຫຼາຍ. ອັນນີ້ບົ່ງບອກເຖິງໂຊນມັນ ໂຊນ 1 Area Urban, Zone 2 Urban, Zone 3, Zone 4 ນີ້ເນາະ. ມັນນອກໄກຈາກເຂດຊຸມຊົນຄົນຈະນຳໃຊ້. ນີ້ກໍແບ່ງແຍກໃຫ້ເຮົາເຫັນເລື່ອງການລົງທຶນຂອງການນຳໃຊ້ເສົາສັນຍານເນາະ. Wi-Fi ນີ້ມັນມີຂອບເຂດຈຳກັດເນາະ. ຜູ້ຄິດຄົ້ນນີ້ເປັນຄົນອອສເຕຣລຽນ ນັກຟີຊິກ John Owens ເພິ່ນເປັນຄົນຄິດຄົ້ນກ່ຽວກັບ Wi-Fi ຕັ້ງແຕ່ປີ 1992 ນີ້ເນາະ. ເພິ່ນນຳໃຊ້ ເຊິ່ງໃຊ້ແນວຄິດຂອງ John Hopkins ຫັ້ນ ໃນການ Wi-Fi ໃນຄື້ນວິທະຍຸໂປຣໂຕໂຄນ 802.11 ນີ້. ເບິ່ງແມ່ນມີວິວັດທະນາການຕັ້ງແຕ່ປີ 97 ແຕ່ວ່າເລີ່ມມານຳໃຊ້ແທ້ 99 ນີ້. ສະປີດມັນຈາກ 2 ເມັກ 54 ເມັກ 1300 ເມກະໄບຕໍ່ເຊກັນ. ເລື່ອງວິວັດທະນາການຂອງໂທລະສັບຄືກັນ, ຈາກທຳອິດແມ່ນ GSM, GPRS, X, UMTS ເຮົາບໍ່ຄຸ້ນຕົວນີ້ເນາະ, SSDJ, LTE ນີ້ແມ່ນ 4G 5G ໄປຕາມລຳດັບມັນນີ້ເນາະ. ຄື້ນ ອັນນີ້ຕາມຄື້ນສັນຍານວິທະຍຸ ແຮງຂຶ້ນ ແຮງຂຶ້ນ ແຮງຂຶ້ນ. ຕົວວິວັດທະນາການຂອງໂທລະສັບມັນມີເສົາສັນຍານເນາະ, ເຊວມັນ ໂມບາຍ ອັນນີ້ເຊື່ອມຕໍ່ນີ້. ອັນນີ້ເຮັດໃຫ້ເຮົາເຫັນວ່າສັນຍານວິທະຍຸມັນເຮັດໃຫ້ເຫັນພາບ, ມັນຈະແຍກອອກເປັນສີ ເພາະວ່າເຮົາບໍ່ສາມາດເບິ່ງດ້ວຍຕາເປົ່ານີ້ເນາະ. ຢ່າງເຊັ່ນວ່າຄວາມເຂັ້ມຂອງເສົາສັນຍານຢູ່ນີ້ ແຮ່ງປ່ອຍອອກມາ ມັນສີມັນປ່ຽນ ແລ້ວກໍເຄື່ອນໄປ. ນີ້ເບິ່ງ ສ່ວນໃຫຍ່ແລ້ວເສົາສັນຍານຈະຢູ່ແມ່ນນຳຕຶກອາຄານນີ້ເນາະ. ອັນນີ້ເບິ່ງທຽບໃສ່ຕົ້ນປາມເນາະ, ເສົາສັນຍານ Energy ແຮ່ງໃຊ້ສັນຍານຫຼາຍ, ການນຳບໍລິໂພກພະລັງງານກໍຍິ່ງຫຼາຍ. ໃນ 2010 ການໃຊ້ພະລັງງານນີ້ 2030 ຄາດວ່າຄະເນຈະກວມເຖິງ 20% ຂອງການນຳໃຊ້ພະລັງງານເນາະ, 9,000 ເມກາວັດ. Network Wireless ນີ້ກວມສ່ວນຫຼາຍ. ຕົວນີ້ Production ICT ອັນນີ້ຕອນທຳອິດນີ້ກວມຫຼາຍຢູ່ Consumer Device, Television, Computer, Mobile Phone, Data Center ກໍບໍ່ທຳມະດາເນາະ 2030 ແຜນມັນຄາດຄະເນວ່າ Tower Company ອັນນີ້ກ່ຽວກັບໂຄງສ້າງຂອງ ອັນນີ້ R Mobile Communication Wave 8. ບາງປະເທດທີ່ວ່າດຽວນີ້ຮົງກາລີກໍຈະຍົກໃຫ້ເຫັນວ່າ ການ Public Money for Fun or Surveillance ອັນແຈກເງິນເພື່ອຄວາມສຸກບໍ ຫຼືວ່າເອົາໄວ້ເພື່ອຮັກສາຄວາມປອດໄພນັ້ນເນາະ. ມັນກໍມີຫຼາຍຄວາມຄິດ ແລະ ຫຼາຍທິດສະດີທີ່ວ່າມາສົມຄວາມຄິດກັນວ່າມັນຈະເອົາໄວ້ໄປເຮັດຫຍັງເນາະ. ແຕ່ທີ່ສຳຄັນນັ້ນ ມັນກໍເອົາໄວ້ມາຄວບຄຸມປະຊາຊົນຫັ້ນແຫຼະ. ເຖິງວ່າຄ່າໃຊ້ຈ່າຍໃນການບໍລິຫານ ຫຼື ການຄຸ້ມຄອງຂອງລັດຖະບານ ເຖິງວ່າມັນຈະເພີ່ມສູງຂຶ້ນ ແຮ່ງຄວບຄຸມຄົນໄດ້ສະດວກຂຶ້ນ. Instruction State ລັດມີໜ້າທີ່ໃນການຄຸ້ມຄອງ ແລະ ການບໍລິຫານ. EU ນີ້ກໍເປັນປະເພດໜຶ່ງທີ່ວ່າການຄວບຄຸມ business ຫຍັງຕ່າງໆ ເພິ່ນໃຊ້ລະບົບນີ້. The Role of Public ນີ້ ຢ່າງເຊັ່ນວ່າຕອນນີ້ເຮົາມາເບິ່ງໃຫ້ເຫັນເນາະ, ຄ່າໃຊ້ຈ່າຍໃນການລົງທຶນເນາະ. ເຮົາຈະສັງເກດເຫັນວ່າອັນນີ້ບັນຫາ ແລະກໍການຄອດຂອງການພັດທະນາ cost of capital ລົງທຶນຫຼາຍ ການຜົນຕອບແທນຕ່ຳ. ອັນແນວນີ້ມີແຕ່ລັດຖະບານເທົ່ານັ້ນເຮັດໄດ້ເນາະ, ປະຊາຊົນເອກະຊົນເຂົາບໍ່ເຮັດ, ມັນບໍ່ມີກຳໄລ, ແຕ່ວ່າມັນເປັນການພັດທະນາ. ປຽບທຽບໃສ່ການພັດທະນາໃນເມື່ອກ່ອນນັ້ນ EU ນີ້ເນາະ, ຢ່າງເຊັ່ນ EUJ ນີ້ຈະຫຼາຍເນາະ, ການພັດທະນາເພິ່ນນີ້ຊິໂດດມາກ່ອນໝູ່, ແຕ່ບັດນີ້ແຊງມາເກົາຫຼີບໍ, ຍີ່ປຸ່ນ, ໂຊນເອເຊຍນີ້ເລີ່ມມີການພັດທະນາຫຼາກຫຼາຍຂຶ້ນ. ມື້ນີ້ເວົ້າໂຄງຂ່າຍ bandwidth ຂອງເພິ່ນເນາະ, Active Sharing Network Info ນີ້ ເບິ່ງບໍລິສັດທີ່ລົງທຶນໃນຕົວຢ່າງໃນເມື່ອກ່ອນໃນອະດີດ, ກ່ອນ 2015 ນີ້ບໍລິສັດບັກຫຼາຍ Ireland, Austria, Three, O2, OnePlus ນີ້ເນາະ. ມາບັດນີ້ຫຼັງຈາກ 2015 ຫາ 2023 ມີແຕ່ອັງກິດ, Austria, Telia, Telenor ຂອງຝຣັ່ງນີ້. 2023 ມາບັດນີ້ໜ້ອຍລົງ, ໜ້ອຍລົງ, ບໍລິສັດລົງທຶນ Orange ມັນຫຼຸດລົງມາແນວນີ້. The fourth of utility ຢ່າງເຊັ່ນວ່າການວິວັດທະນາການ ອິນເຕີເນັດເຂົ້າບ້ານ, ARPU, a big data wallet per user ແຫ່ງການນຳໃຊ້ອິນເຕີເນັດແຫ່ງມັນ ເພາະວ່າລະບົບຄວາມທັນສະໄໝມັນປ່ຽນແປງໄວຫຼາຍ, ຫຼາຍບໍລິສັດກໍຍົກເລີກໃນການລົງທຶນນີ້. ແຕ່ວ່າການແຂ່ງຂັນມັນກໍຍິ່ງເພີ່ມຂຶ້ນໄປອີກ, ຍິ່ງສູງຂຶ້ນເທົ່າໃດ. ຢ່າງເຊັ່ນວ່າ margin expense ນີ້ເນາະ ມັນແຮ່ງໂດດເລີຍ. ຖ້າປຽບທຽບ margin of safety ນີ້ເນາະ, ລາຄາແຮ່ງ ເຕັກໂນໂລຊີແຮ່ງໃໝ່ເທົ່າໃດ ແຮ່ງແພງຂຶ້ນ, ບໍ່ແມ່ນຖືກລົງເນາະ, ເພາະວ່າມັນການລົງທຶນໃນລົງເລີ່ມຕົ້ນ. EU DigCap ເບິ່ງ EU ນີ້ເນາະ, ການວິວັດທະນາການຂອງ EU ເພິ່ນຍັງຫຼຸດລົງເດ້ເນາະ, ບໍ່ແມ່ນມັນຈະເພີ່ມຂຶ້ນຈາກ 90 ເປີເຊັນ ເຫຼືອ 50 ເປີເຊັນ. ວິວັດທະນາການລອດລົງມາ, ມັນບໍ່ແມ່ນວ່າເພິ່ນຢຸດພັດທະນາ, ແຕ່ວ່າການແຂ່ງຂັນເພິ່ນຫຼຸດລົງຊື່ໆ. Competition ຢູ່ໃນ Hungary ນີ້ເນາະ, ແມ່ນ 4G 5G ມີຢູ່ໃນຫຼາຍກົມຕົວເມືອງໃນການວິວັດທະນາການເຂົ້າມານີ້. Gigabit ຫຼາຍບໍລິສັດກໍປະຖິ້ມ infrastructure ໄວ້ລ້າໆ ບໍ່ສາມາດນຳໃຊ້ໄດ້. ເບິ່ງເຮົາຈະຈັ່ງໃດມາບໍລິຫານກ່ຽວກັບ infrastructure ຕົວນີ້ເພື່ອໃຫ້ມັນເກີດປະໂຫຍດ ແລະໃຫ້ມັນ IT ແຕ່ວ່າທຸລະກິດດຽວນີ້ແມ່ນທຸລະກິດຂອງດິຈິຕອລ ເພື່ອນຳໃຊ້ເຂົ້າມາໃນນີ້. It's not complicated ບໍ່ວ່າລົງ ພີລະມິດ. ນີ້ເນາະ ກໍເປັນສິ້ນສຸດຂອງການອະທິບາຍກ່ຽວກັບ IT infrastructure ຂອງ network ຢູ່ໃນ Hungary ເນາະ. ຈົບແລ້ວ ພົບກັນໃໝ່ໃນຄລິບຕໍ່ໄປ. ລາກ່ອນ.